ຮຽນບັນດາທ່ານຜູ້ນຳພັກລັດ, ພະນັກງານສາທາລະນະສຸກທຸກສາຂາວິຊາຊີບ, ທັງຜູ້ກຳລັງປະຕິບັດໜ້າທີ່, ທັງຜູ້ທີ່ໄດ້ພັກການຮັບເບ້ຍບຳນານແລ້ວ ແລະ ປະຊາຊົນລາວບັນດາເຜົ່າທີ່ເຄົາລົບ ແລະ ນັບຖື. ຂ້າພະເຈົ້າຮູ້ສຶກເປັນກຽດທີ່ໄດ້ຕາງໜ້າໃຫ້ຄະນະພັກ, ຄະນະນຳ ແລະ ພະນັກງານຂອງຂະແໜງສາທາລະນະສຸກໃນທົ່ວປະເທດ ມີຄຳເຫັນເນື່ອງໃນໂອກາດການສະເຫຼີມສະຫຼອງວັນສາທາລະນະສຸກ 18 ມິຖຸນາ ປີ 2025 ຄົບຮອບ 60 ປີ. ບັນດາທ່ານທີ່ນັບຖື, ວັນສາທາລະນະສຸກລາວແມ່ນວັນໜຶ່ງທີ່ມີຄວາມໝາຍເປັນປະຫວັດສາດອັນລ້ຳຄ່າຂອງຂະແໜງການສາທາລະນະສຸກ, ເປັນວັນສ້າງຂະບວນການກິດຈະກຳຕ່າງໆ ເພື່ອລະນຶກເຖິງຜົນງານ ແລະ ຍ້ອງຍໍສັນລະເສີນຄຸນງາມຄວາມດີຂອງແພດລາວໃນສະໄໝຕໍ່ສູ້ກູ້ຊາດ, ກໍຄືສະໄໝປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ການແພດລາວໄດ້ກຳເນີດເກີດຂຶ້ນຜ່ານຂະບວນວິວັດແຫ່ງການເຕີບໃຫຍ່ຂອງການແພດໃນແຕ່ລະສະໄໝມາແຕ່ດຶກດຳບັນ ແລະ ຕິດພັນກັບການຕໍ່ສູ້ກູ້ຊາດແຕ່ລະໄລຍະ. ໃນປີ 1963 ສະໜາມຮົບຕໍ່ສູ້ກູ້ຊາດ ຕ້ານພວກລ່າເມືອງຂຶ້ນແບບໃໝ່ ໄດ້ເປີດກວ້າງອອກທົ່ວປະເທດ. ເຂດປົດປ່ອຍກໍນັບມື້ນັບຂະຫຍາຍຕົວ. ແພດໝໍໃນໄລຍະນັ້ນແມ່ນນອນຢູ່ໃນການຈັດຕັ້ງຂອງເສນາຮັກ ແລະ ໄດ້ເຮັດໜ້າທີ່ຂອງຕົນໃນການຮັກສາ ແລະ ປິ່ນປົວພະຍາດໃຫ້ແກ່ພະນັກງານນັກຮົບ ແລະ ປະຊາຊົນບັນດາເຜົ່າ. ເມື່ອສູນກາງພັກມີນະໂຍບາຍສ້າງເຂດປົດປ່ອຍໃຫ້ເປັນລັດໜຶ່ງໃນວັນທີ 18 ມິຖຸນາ 1965 ໄດ້ຕົກລົງແຍກຂະແໜງສາທາລະນະສຸກອອກເປັນສອງການຈັດຕັ້ງ ຄື ເສນາຮັກເພື່ອຮັບໃຊ້ກອງທັບ ແລະ ສາທາລະນະສຸກສູນກາງເພື່ອຮັບໃຊ້ພົນລະເຮືອນ. ກອງປະຊຸມສາທາລະນະສຸກທົ່ວປະເທດຄັ້ງທີ 2 ວັນທີ 11 ມີນາ 1987 ທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ໄດ້ສະເໜີໃຫ້ຄະນະເລຂາທິການສູນກາງພັກ ແລະ ສະພາລັດຖະມົນຕີ ເລືອກເອົາມື້ໃດມື້ໜຶ່ງທີ່ມີຄວາມໝາຍປະຫວັດສາດເປັນວັນແພດລາວ. ຈາກແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ແລະ ເຫດຜົນທີ່ກ່າວມາຂ້າງເທິງນັ້ນ, ກະຊວງສາທາລະນະສຸກໄດ້ນຳສະເໜີລັດຖະບານ ແລະ ສະພາແຫ່ງຊາດຊຸດທີ 7 ແລະ ໄດ້ຮັບການເຫັນດີໃຫ້ບັນຈຸເຂົ້າໃນກົດໝາຍວ່າດ້ວຍການປິ່ນປົວສະບັບປັບປຸງ ເລກທີ 58/ສພສ ລົງວັນທີ 24 ທັນວາ 2014 ໝວດ 10 ມາດຕາ 76 ເຊິ່ງໄດ້ກຳນົດເອົາວັນທີ 18 ມິຖຸນາເປັນວັນແພດລາວ ແລະ ຕໍ່ມາຕາມກົດໝາຍວ່າດ້ວຍສາທາລະນະສຸກ ສະບັບເລກທີ 38/ສປສ ລົງວັນທີ 17 ກໍລະກົດ 2023 ພາກທີ 9 ມາດຕາ 56 ກຳນົດເອົາວັນແພດລາວ ວັນທີ 18 ມິຖຸນາເປັນວັນສາທາລະນະສຸກ. ການສະເຫຼີມສະຫຼອງວັນສາທາລະນະສຸກ 18 ມິຖຸນາ ເປັນການປູກຈິດສຳນຶກໃຫ້ແກ່ພະນັກງານແພດໝໍ, ພະຍາບານ, ພະນັກງານສາທາລະນະສຸກລາວ ຮຸ່ນສືບທອດ ໄດ້ຮ່ຳຮຽນເອົາແບບຢ່າງອັນດີງາມຂອງແພດລາວ ແລະ ພະນັກງານສາທາລະນະສຸກຮຸ່ນກ່ອນ, ອອກແຮງຝຶກຝົນຫຼໍ່ຫຼອມ, ສ້າງຕົນເອງໃຫ້ພຽບພ້ອມໄປດ້ວຍຄຸນສົມບັດສິນທຳປະຕິວັດ, ຈັນຍາທຳວິຊາຊີບ ແລະ ຄວາມຊຳນານງານດ້ານວິຊາສະເພາະ, ເພື່ອເປັນນັກຮົບເສື້ອຂາວປະຕິວັດຂອງພັກ, ກາຍເປັນແພດແຫ່ງຊາດ ແລະ ແພດປະຊາຊົນຢ່າງສົມກຽດສັກສີ. ຄະນະພັກຄະນະນຳກະຊວງສາທາລະນະສຸກ ພ້ອມດ້ວຍພະນັກງານສາທາລະນະສຸກໃນທົ່ວປະເທດ ມີຄວາມເອກອ້າງທະນົງໃຈ, ມີຄວາມເບີກບານມ່ວນຊື່ນຕໍ່ການໝູນວຽນມາຂອງວັນແພດລາວ ຫຼື ວັນສາທາລະນະສຸກ. ຂໍສະແດງຄວາມຮູ້ບຸນຄຸນຕໍ່ຜູ້ນຳພັກລັດຮຸ່ນກ່ອນ ແລະ ຮຸ່ນປັດຈຸບັນ ທີ່ໄດ້ໃຫ້ການສຶກສາອົບຮົມພະນັກງານແພດໝໍ ພ້ອມທັງຊີ້ທິດເຍືອງທາງໃນການພັດທະນາວຽກງານສາທາລະນະສຸກ ນັບແຕ່ມື້ສ້າງຕັ້ງສາທາລະນະສຸກສູນກາງໃນວັນທີ 18 ມິຖຸນາ 1965 ມາເຖິງປັດຈຸບັນ. ການສະເຫຼີມສະຫຼອງວັນສາທາລະນະສຸກໃນປີນີ້, ກະຊວງໄດ້ແຈ້ງໃຫ້ຂະແໜງການສາທາລະນະສຸກ ນັບແຕ່ສູນກາງຮອດແຂວງ ແລະ ນະຄອນຫຼວງ ໃຫ້ມີການເຄື່ອນໄຫວວຽກດັ່ງນີ້. ໜຶ່ງ, ໃຫ້ຈັດຕັ້ງການໂຮມຊຸມນຸມເຜີຍແຜ່ສະເຫຼີມສະຫຼອງວັນແພດລາວ ຫຼື ວັນສາທາລະນະສຸກ ໃຫ້ເປັນຂະບວນການຟົດຟື້ນ ແລະ ຈັດສຳພາດຄວາມຮູ້ສຶກຂອງແພດຜູ້ອາວຸໂສ, ພະນັກງານຫຼັກແຫຼ່ງ, ຊ່ຽວຊານ, ບຸກຄົນວຽກດີຄົນເດັ່ນ ແລະ ພະນັກງານບຳນານ ຕໍ່ວັນສາທາລະນະສຸກ ຜ່ານບັນດາສື່ມວນຊົນ. ສອງ, ໃຫ້ຈັດກິດຈະກຳຕ່າງໆທີ່ເໝາະສົມ ເຊັ່ນ ກວດສຸຂະພາບໃຫ້ຜູ້ສູງອາຍຸໂດຍບໍ່ເສຍຄ່າ, ສ້າງຂະບວນການທຳລາຍແຫຼ່ງເພາະພັນຍຸງລາຍ ແລະ ອະນາໄມສາມສະອາດ, ຈັດກອງປະຊຸມວິຊາການ ແລະ ອື່ນໆ. ສາມ, ໃຫ້ຕິດຄຳຂວັນປ້າຍໂຄສະນາຢູ່ສຳນັກງານ ແລະ ສະຖານທີ່ບໍລິການສາທາລະນະສຸກ. ນັບແຕ່ວັນທີ 14 ມິຖຸນາ 2025 ເປັນຕົ້ນໄປ, ສຳລັບເນື້ອໃນຄຳຂວັນ ແລະ ປ້າຍໂຄສະນາມີຄື ຊົມເຊີຍວັນສາທາລະນະສຸກ ວັນທີ 18 ມິຖຸນາຢ່າງສຸດໃຈ. ສີ່, ໃຫ້ສົມທົບອຳນາດການປົກຄອງແຕ່ລະຂັ້ນໃນການປະສານງານ ແລະ ຈັດຕັ້ງປະຕິບັດສະເຫຼີມສະຫຼອງວັນສາທາລະນະສຸກໃຫ້ມີເນື້ອໃນ ແລະ ມີຄວາມໝາຍ. ມີການນຳໃຊ້ງົບປະມານແບບປະຢັດ, ມັດທະຍັດ ແລະ ຖືກຕ້ອງຕາມກົດໝາຍ ແລະ ລະບຽບການຕ່າງໆ. ທ້າຍສຸດນີ້, ໃນນາມຕາງໜ້າຄະນະພັກ, ຄະນະນຳ ແລະ ພະນັກງານລັດຖະກອນສາທາລະນະສຸກທັງໝົດ, ຂໍອວຍພອນໃຫ້ແກ່ວັນສາທາລະນະສຸກ ເປັນວັນແຫ່ງຄວາມສາມັກຄີຮັກແພງ, ເປັນວັນທີ່ກະຕຸກຊຸກຍູ້ໃຫ້ພະນັກງານແພດໝໍພະຍາບານ, ພະນັກງານສາທາລະນະສຸກລາວທຸກຄົນ ອອກແຮງຝຶກຝົນຫຼໍ່ຫຼອມພັດທະນາຕົນເອງ ໃຫ້ພຽບພ້ອມໄປດ້ວຍຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳວິຊາຊີບ ແລະ ຄວາມຊຳນານງານດ້ານວິຊາສະເພາະ ເພື່ອສະໜອງການບໍລິການທີ່ມີຄຸນນະພາບ ແລະ ທົ່ວເຖິງໃຫ້ແກ່ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ. ຂໍອວຍໄຊໃຫ້ພອນແດ່ທ່ານຜູ້ນຳພັກລັດ, ພະນັກງານລັດຖະກອນສາທາລະນະສຸກທຸກສາຂາວິຊາຊີບ, ຕະຫຼອດຮອດປະຊາຊົນລາວບັນດາເຜົ່າ, ຈົ່ງມີສຸຂະພາບເຂັ້ມແຂງ, ພ້ອມກັນປະກອບສ່ວນຕາມບົດບາດຂອງຕົນໃນການພັດທະນາການແພດລາວ ໃຫ້ມີຄວາມກ້າວໜ້າ ແລະ ທັນສະໄໝຂຶ້ນໄປເລື້ອຍໆ. ຂໍຂອບໃຈ.